ບັງໜຶ່ງເດີ ນ້ຳກ່ອນ ມາ ເອົາບັງມາກະຖົງຢາງໜຶ່ງເດີ. ໂອ້ ສະນີ້ງາມເທົ່ານີ້ ມາ ຖົງຢາງ ອັນນີ້ເປັນຖົງຢາງເນາະ ນີ້ ເຂົ້າສານນີ້ ມາ ຕົວນີ້ເນາະ ການຕຳເດີ ຕຳໃຫ້ເບິ່ງ. ແຕ່ວ່າອັນນີ້ຕ້ອງເອົາແປ້ນມາໃຫ້ຮອງໄດ້ໄໝ? ເອົາແປ້ນມາຮອງພື້ນອັນນີ້ກ່ອນ ຖ້າຕຳຖົງກົ້ນຖົງຢາງໂປດໄປເລີຍ ເອົາແປ້ນນ້ອຍໆ ຫຼືວ່າແມ່ນຫຍັງກໍໄດ້ ກ້ອນດິນບລັອກດິນຈີ້ກໍໄດ້ເນາະ. ອັນນີ້ເຫັນບໍ່ ມັນບໍ່ຄ່ອຍມີເຂົ້າປຽກ ບໍ່ຄ່ອຍມີເຟືອງເນາະ ຄັນເຮົາເຫັນບ່ອນມັນ ເຮົາເອົາອັນນີ້ມາຖູໃສ່ກັນເດ້ ກໍດີ ກໍດີນີ້ ເຫັນບໍ່ ມັນບໍ່ສະໝ່ຳສະເໝີເດ້ ເຫັນບໍ່. ທຸກກ້ອນນີ້ນະ ຕ້ອງໃຫ້ມີເຟືອງ ຕ້ອງໃຫ້ມີຮຳ ມີເຂົ້າປຽກຕິດມານຳເດີ ທຸກກ້ອນນີ້ນະ ຖ້າບໍ່ມີຮຳ ບໍ່ມີເຂົ້າປຽກຕິດມານຳ ມັນກໍບໍ່ຄັກປານໃດເນາະ ຕ້ອງໃຫ້ມີຮຳ ມີເຂົ້າປຽກຕິດມາ. ມີແຕ່ເຮົາປ້ອມແນວນີ້ເນາະ ເຮົາປ້ອມແນວນີ້ແລ້ວກໍ ໂອ້ ບໍ່ໄດ້ ບໍ່ໄດ້ ເອົາແປ້ນພຽງໆ ຕອກແປ້ນ ພຽງໆ ພຽງໆ ແບບນີ້ເນາະ ເຮົາເຂົ້າມາແນວນີ້ ເຮົາຈະໃສ່ໜ້ອຍກໍໄດ້ ໃສ່ແນວນີ້ເນາະ. ຖົງຢາງນີ້ມັນຖົງຢາງລຸ້ນນ້ອຍເນາະ ເອີ ມັນຈະຕຳໄດ້ຫຼາຍຄົນເນາະ ແນວນີ້ເນາະ ນີ້ ເຫັນບໍ່ ນີ້ ໃສ່ແນວນີ້ເນາະ ແລ້ວກໍສາກກໍຕຳເລີຍນີ້ ແຕ່ພະຍາຍາມຕຳທີ່ສຸດໃຫ້ຕຳຫົວຝ່າມືຕົວເອງເດ້ ເດີ ນີ້ ນີ້ ເຮົາຈັບບັ້ງໄວ້ດີກວ່າ ແໜ້ນໆ ໂລດ ນີ້ ເຮົາຕຳໃຫ້ຕຳໃສ່ເຟືອງເນາະ ບໍ່ໃຫ້ຕຳຖົງຢາງ ຕຳຖົງຢາງຫຼາຍເທື່ອມັນຊິຂາດເນາະ ຄັນສົມມຸດມັນເກິກໃສ່ບ່ອນນີ້ນະ ຖົງຢາງມັນຊິຂາດ. ເອົາພັບລົງໄປໄດ້ ມັນບໍ່ ພັບບໍ່ໄດ້ ນ້ອຍກ່ອນບັ້ງ ນີ້ ມັນແໜ້ນແລ້ວ ສົມມຸດວ່າເນາະ ເຮົາກໍເອົາຕົວໄມ້ເຂົ້າມາໃສ່ບາດນີ້ ເຮົາຕ້ອງເບິ່ງວ່າເຟືອງບ່ອນເຮົາຈັບຫັ້ນນະ ມັນມີເຂົ້າປຽກບໍ່ ມີຮຳຕິດບໍ່ ແລ້ວມັນຊຸ່ມພໍແລ້ວບໍ່ ຖ້າມັນແຫ້ງຫຼາຍກໍບໍ່ໄດ້ເດ້. ແນວນີ້ເນາະ ແລ້ວກໍລົງໃສ່ຕຳເນາະ. ມື້ນີ້ບໍ່ໄປໃສລະ ຕຳຢູ່ນີ້ໝົດນີ້ ບໍ່ໝົດ. ນີ້ເນາະ ມາຕຳ ມັນຈະໄດ້ຈັກພັນ ນີ້ ເຫັນບໍ່ ທີ່ແທ້ນີ້ມັນຕ້ອງໃຫ້ມັນເໜັງ ມັນເໜັງແລ້ວຕຳຜິດພາດ ມັນຊິຕຳມືຕົວເອງ ເຮົາຈັບລຸ່ມພີ້ກໍໄດ້ເນາະ ປະມານສາມກ້ອນ ປະມານສາມກ້ອນເນາະ ກ້ອນທີສາມຈະນ້ອຍໆ ແລ້ວກໍພໍ. ໂອ້ ມັນແບບນີ້ ທຳນີ້ເນາະ ນີ້ ແບບບໍ່ໄດ້. ອັນນີ້ມັນເໜັງເນາະ ມັນເໜັງ ມັນຈະບໍ່ຢາກຄັກປານໃດ. ໂອ້ ບາດເຈົ້າຊິໄດ້ ໄດ້ແລ້ວນີ້ ເນາະ ໂອ້ ນີ້ ມັນຈະເປັນແນວນີ້ ກ້ອນນີ້ປະມານໝ່ອງ 5 ຂີດ ປະມານ 5 ຂີດລະໄດ້ນະ ບໍ່ເຊື່ອເອົາຊິງໂລມາຊັ່ງເບິ່ງ ປະມານໝ່ອງ 5 ຂີດໄດ້ແລ້ວ. ເອົາຊິງ ຊິງປາ ຊິງ ໂອ້ ມາ ບາດນີ້ເອົາປອກຄໍກັບຝາປິດມາໃສ່ ບາດນີ້ລອງເບິ່ງ. ອາລາປອກຄໍ ອາລາ ໄດ້ບໍ່? ນີ້ ເຫັນບໍ່? ປະມານຈັກຂີດຫັ້ນ? ໂອ້ 7 ຂີດບໍ່? ນີ້ ພໍດີເຫັນບໍ່? ຖ້າມັນກາຍ 5 ຂີດກໍຖືວ່າພໍດີແລ້ວ ສະເພາະເຟືອງນະ ບໍ່ຈຳເປັນໃຫ້ມັນໜັກຫຼາຍເນາະ. ມາເອົາປອກຄໍຝາປິດ ຂອງວຽງ ຂອງຍຸງຕະແກງ ຝາປິດມັນເດ້. ບາດນີ້ເວລາອັດຝາອັນນີ້ເນາະ ເຮົາຕ້ອງບີບໃຫ້ແໜ້ນໆ ບ່ອນຝາເຖິງນີ້ ເຮົາບີບແນວນີ້ເນາະ ເອົາມືເຮົາບີບ ບີບແໜ້ນເຂົ້າເນາະ ເອົາປອກຄໍໃສ່ແນວນີ້. ອັນນີ້ຄຳຕິກເອົານ້ຳອັດຝາໄໝ? ເອົາສຳລີຂີ້ຝ້າຍມາອັດໄໝ? ເອົານັ້ນກໍໄດ້ບໍ່? ໃສ່ກ່ອນໂລດ ບໍ່ແລ້ວ ນານສຸກ ແລ້ວກໍມັກຈະເສຍເນາະ. ອັນນີ້ ບາດນີ້ຜູ້ໃດຢູ່ລ້າລະໄປອັດຝານີ້ເດີ ນີ້ເຫັນບໍ່? ເຮົາອັນນີ້ເນາະ ກະວ່າມັນພໍດີຄັບນະ ນີ້ ພໍດີຮູຕົວນີ້ເນາະ ພໍດີອັນນ່າ ເຮົາຍັດພໍດີຄັບລະຢ່າ ແລ້ວເຮົາບໍ່ຕ້ອງໃຫ້ອັນນ່າ ບໍ່ຕ້ອງໃຫ້ອັນນັ້ນມັນພົ້ນອອກມາຫຼາຍເນາະ ຄັນມັນພົ້ນຫຼາຍເຮົາກໍອອກອັນນີ້ ໃຫ້ມັນຢູ່ສ່ຳນີ້ແລ້ວກໍໄດ້ລະເນາະ ສ່ຳນີ້ເນາະ ພໍ ກະພໍດີຄັບ ສ່ຳນີ້ພໍເນາະ ບໍ່ຕ້ອງໃສ່ຫຼາຍ. ອັນນີ້ມັນຕົວທີ່ແລ້ວເນາະ ຈັກໜ້ອຍລະໃຫ້ທຸກຄົນໄປຍັດຕົວນີ້ ຜູ້ໜຶ່ງຍັດ ຜູ້ໜຶ່ງຕຳເນາະ. ບາດນີ້ເວລານະ ບາດນີ້ຫຼັງຈາກນີ້ເດີ ການດຶງເນາະ ມັນຕ້ອງດຶງອັນນີ້ເດ້ ເຫັນບໍ່? ມືໜຶ່ງຫົວຝ່າມືເດັ່ນນັ້ນເນັ້ນນີ້ໄວ້ເນາະ ນີ້ ເຫັນບໍ່? ຝ່າມືນີ້ເນາະ ແລ້ວມືນີ້ດຶງ ນີ້ ດຶງ ດຶງມັນລົງ ນີ້ ແລ້ວມັນຈະ ອັນນີ້ມັນຈະເຄັ່ງສະເໝີກັນເບິດອ້ອມນີ້ ຄັນດຶງບໍ່ເປັນແລ້ວມັນຊິບໍ່ສະເໝີ ບາງເທື່ອປອກມັນຊິວ່າຢູ່ຂ້າງພີ້ກໍມີນະ ຄັນດຶງບໍ່ສະເໝີກັນນະ. ຖ້າດຶງສະເໝີລະ ມັນກໍຊິມາຢູ່ບ່ອນເຄິ່ງກາງເລີຍເນາະ. ນີ້ ເຫັນບໍ່? ນີ້ວ່າແລ້ວ ຖືວ່າເຄັ່ງແລ້ວເນາະ. ພໍ ເຮົາກໍເຮັດອັນນີ້ໄວ້ ເຮັດອັນນີ້ໄວ້ ແລ້ວເອົາມື ຕົວນີ້ມືແດກລົງ ຕົວນີ້ ນີ້ ແດກເຂົ້າຂ້າງນີ້ ບໍ່ໃຫ້ມັນພົ້ນອອກມາເນາະ. ນີ້ ໃນຂ້າງນີ້ເບິດເນາະ. ແລ້ວມັນເປັນໜວດ ເຮົາດຶງຂຶ້ນກໍໄດ້ ບໍ່ເປັນຫຍັງ. ແລ້ວຕົວນີ້ງວມລົງ ນີ້ ແລ້ວ ເຫັນບໍ່? ແລ້ວໜຶ່ງກ້ອນ. ໄອ້ໄຊຖ່າຍເອົາ ອັນນີ້ເປັນແລ້ວໜຶ່ງກ້ອນເນາະ. ໂຕແລ້ວ. ມາ ເອົາມາ ເອົາ ເອົາລົງມານີ້ມາ. ຕຳ ຕຳອັນນີ້ນະ. ເຫັນບໍ່? ກ້ອນເຮັດທີ່ມາດຕະຖານ ຈະຕ້ອງຈົ່ງຖົງຢາງໄວ້ຊ່ຳນີ້ເນາະ. ຖົງຢາງເຫັນບໍ່? ຈະຈົ່ງໄວ້ເຫຼືອ 2 ນິ້ວມືເນາະ. ຖົງຢາງນີ້ຈະເຫຼືອຢູ່ 2 ນິ້ວມືຊ່ຳນີ້. ຖ້າຕຳເຕັມແທ້ໆກໍໄດ້ ຖ້າເຕັມມັນກໍເສຍເຟືອງໄປຊື່ໆເນາະ. ອັນນີ້ພໍດີປັບ ນີ້ພໍດີປັບ ເວລາແທກປັບປະມານມົ້ງ 18 ເຊັນ 20 ເຊັນ ຮອດຝາມັນນະ ຖືວ່າຍາວພໍດີປັບ. ບັດນີ້ພວກເຮັດເອງເບິ່ງບັດນີ້ ເອົາ. Ba ya sereng ha terniap ade. An paman de ti ha terniap. ໂອ້ ໂອ້ ອັນບໍ່ ຢາກຮຽນແຕ້ມແບບຢ່າງ ຢາກຮຽນລະກົນຂອບເຈີ ຢາກຮຽນນຳຂຽນ ມຶງບຸນແຍງນຳ ມຶງກໍເນີກ. ປານນັ້ນສານເບື້ອນຈັນເດະແນ່ ຍຳນະໂຫຍລະນະປ່ຽນໃຈມາເທົ່າກີ້ເບື້ອນເລື່ອງ. ນຳຮຽນບໍ່ ນຳປະສົບການ ມືມາທິດສະດີ. ແມ່ນນອນໃນລາຍບໍ່ ສວດໃນບໍ່ ມັນຊິຮຽນທີ່ ບໍ່ຊິໄດ້ບໍ່ຊິແປ້ງ. ໂອ້ຍ ລະເມື່ອຍໃຈ ອີຫາມຶງລະເມື່ອຍຫາເພິ່ນຫຍັງ. ນີ້ເປັນໜຶ່ງກ່ອນ ມັນຈະມາໃສ່ນີ້ເອົາ. ອັນນີ້ເຮັດອັນນີ້ ໜຶ່ງອີກ ຄັນບໍ່ໜຶ່ງ ຄັນບໍ່ໜຶ່ງມັນບໍ່ເປັນ. ບໍ່ໜຶ່ງກໍເໝັນເນົ່າ. ເອົາ ບາງເທື່ອວ່າມັນຈະເວີລະ ໄດ້ໃສ່ທຸກຢ່າງໃນໜຶ່ງເອົາ. ແມ່ນແຫຼະ ໜຶ່ງລົງຫັ້ນນະ. ໂອ້ 3 ຊົ່ວໂມງ ເນາະ ເພື່ອຫາເຄື່ອງແປ້ງ ຈັກຊົ່ວໂມງ. ຫຼັງຈາກມັນຫໍ່ຄົດແລ້ວ 3 ຊົ່ວໂມງເຄິ່ງ ໂອ້ ບໍ່ໃຫ້ໄຟມອດເດ້ ໃຫ້ມັນຕຶງສະໝ່ຳສະເໝີພາຍໃນ 3 ຊົ່ວໂມງເຄິ່ງ. ໂອ້ຍ ນັ່ງກິນເຫຼົ້າກັນ. ອ້າວ ນຳລົງຈຸກ. ໂອ້ຍ ຖ້າຖ່າຍມານັ້ນນີ້ ດຽວກຸນ 200-300 ເພື່ອນກັບມັນ ເມີ ອັນກໍໂອ້ຍ ກໍຢາກກິນເອົາ ກໍສະເກາະຢູ່ມັນມັງ. ໄປຕັ້ງຊີນລອງເບິ່ງ. ເອີ ອະທິບາຍແນວນີ້ ນີ້ແຫຼະ ອະທິບາຍແນວນີ້ລະ ມຶງອັນຢໍ ມັດອົມກລາມຫົວກໍຄື ລາວກໍມີມືນຳພໍລຸງຕິ. ເອີ ບາກວາຍມິດສຽງເມືອງລາວແລ້ວ ລາວຢາກ ເພາະວ່າໄດ້ແກງຕະໜອດລະເດ ປະຢູ່ອັນຄົນທັງໂລກໜຶ່ງ ກໍແຍ່ງນົມເສືອ. ອ້າວ ຊອກເມື່ອຍ ປ້ອນ. ນີ້ນະຄືວິທີມຶງລຸງມາ ມາເມື່ອຍ ຂີ້ເລື່ອຍຈະແຕ່ງຕິ. ກິນນີ້ ກິນນີ້ ເມື່ອນັກວິຊາການ ກລຳ. ກິນນີ້ມຶງເສເພື່ອອັນກໍຢາກນຳມຶງ ກໍມື້ນີ້ນັ້ນແຫຼະ. ເອີ ໂອ້ຍ ຢູ່ຈະໃສ່ຫີມອັນກໍ ລຸງຕິໂຫຍລະ ເອັມສຸກກໍເຕີມເນຍເນຍ. ຄລາທະບຸກ ຕາເຖົ້າບໍ່ລະຫຸຍບາ ງານງ່າຍ. ເອີ ມັນງ່າຍແຕ່ງຫຸຍ ມັນງ່າຍເລື່ອງ. 200 ກວ່າບາດກ່ອນ. ນີ້ບໍ່ກະບວນເປັນ 400 ປາຍ. ຊຸນີ້ມັນຈະກິນໝົດແລ້ວເນາະບໍ? ເມື່ອກີ້ເລີຍກໍ ເອົາ ຍັນມັນກາຍມັນມາເພື່ອຍັກ ຍັກເພື່ອບໍ່ລະ. ມາຈ້າງເລີຍ ຕຳຕະບູເຈົ້າ ຍອດມັນກາຍຫອມ ຈັບກັນ. ຢ່າງນີ້ບໍ່ຮັດນີ້ ບໍ່ຮັດອີກກ່ອນ ລະວັງຂາດເດີ ລະອັນນີ້ເພິ່ນມ້ວນຂຶ້ນຢ້ານໄຟໄໝ້ເນາະ ມ້ວນລິບຊະນີ້ບໍ? ອົາມາໃສ່ຫົວໜ້າ ມັນ ຢາງມີສອງເສັ້ນ ຕົວນີ້ນະ ຫົວໜ້າ ປະເລີຍລະ ຢາງບໍ່ແນ່ນອນ. ເສັ້ນນີ້ເອົາຮັດ ອັນເຮົາເອົາ ມືໄປເຫຼືອມ ເຫຼືອມ. ລວດເດ້ ເລີຍລວດໃຫ້. ເອົາມືເຮົາແນວນີ້ສະເໝີ. ຈຸເປືອງ ເມື່ອເຣວແດກດີແດກ ເມື່ອເຣວມາກດີມາກ ເຈນີ້ລະ. ນີ້ຈ້ະ. ກິນຟຣີຢູ່ນີ້ ນີ້ ຟຣີຢູ່ນີ້. ໂອເຄ. ເທແນວເຈົ້າກໍເອົາຫຼາຍອັນນັ້ນ ກໍແຕ່ງບໍ່ໝົດຈົນ ແກ້ ມັນສຸກ. ດຽວຈະໄດ້ມາແຕ່ງເອງ. ໄດ້. ຮຽບຮ້ອຍຕົວນີ້ນະ. ຕົວນີ້ ບໍ່ໄດ້ເດີ ມັນຍັງປືດ. ຕັ້ງໂມງມາ ຈັກໂມງແລ້ວ?